ແຜ່ນດິນໄຫວຢູ່ທີ່ພະມ້າສະເທືອນມາຮອດໄທ ແລ້ວກະສະເທືອນໄປຮອດໄອ້ປະເທດລາວເນາະ ຢູ່ທີ່ນະຄອນຫຼວງວຽງຈັນ. ເຂົາເຈົ້າແລ່ນອອກຈາກແບບວ່າຕຶກສູງເນາະ ເພື່ອຄວາມປອດໄພ ແບບວ່າຜູ້ໃດກໍແບບວ່າຕົກໃຈ ພີ່ນ້ອງເບິ່ງ. ອັນຜູ້ນັ່ງຂີ້ຢູ່ໃນຫ້ອງນ້ຳກໍແລ່ນອອກມາ ແມ່ນແທ້ແມ່ນຍາພໍ່. ໂອ້ຍ ເພິ່ນວ່າແມ່ນອີ່ຫຍັງວ່າຊັ້ນ ນັ່ງຢູ່ຫ້ອງນ້ຳ ເພິ່ນກໍຂ້ຽວແລ່ນອອກມາເນາະ. ເຈົ້າແລ່ນມາແຕ່ຊັ້ນສາມແມ່ນບໍ່? ໂອ້ຍ ແລ່ນໄປຄືນ ແລ່ນ ເພິ່ນຊິແລ່ນກັບໄປເອົາສິ້ນ ເພິ່ນເລືອກສິ້ນຢູ່ຊັ້ນສາມ ເພິ່ນກໍແລ່ນລົງມາເນາະ. ແປວ່າຢູ່ຊັ້ນສາມແມ່ນບໍ່? ມັນເລີ່ມເປັນຊັ້ນສາມ. ບໍ່ເຫັນຊັ້ນໃຕ້ດິນຫັ້ນ ເຈົ້າຂອງຂາຍກະເປົາຫັ້ນ ລາວອອກມາກວ່າໝູ່ ຂ້ອຍກໍ ໂອ້ໂຫ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະເຮົາກະຊິມາຕິດຕາມຂ່າວໄອ້ແຜ່ນດິນໄຫວພີ່ນ້ອງ ກໍຄືແບບວ່າແຜ່ນດິນໄຫວຢູ່ທີ່ປະເທດພະມ້າເນາະ ສະເທືອນມາຮອດໄອ້ປະເທດໄທ ແລ້ວກະສະເທືອນຮອດ ສປປ ລາວ. ຢູ່ໄອ້ພະມ້ານີ້ຄືເສຍຫາຍໜັກ ແລ້ວກະຢູ່ໄທກະເສຍຫາຍພີ່ນ້ອງ ແລ້ວກະຢູ່ ສປປ ລາວ ນີ້ກະຮູ້ສຶກວ່າບໍ່ໄດ້ເສຍຫາຍອີ່ຫຍັງ ເພາະວ່າບໍ່ໄດ້ແບບແຮງຫັ້ນນະ. ດຽວຈະຂຶ້ນຄລິບໃຫ້ເບິ່ງນຳກັນເນາະ ຢູ່ທີ່ ສປປ ລາວ ຊິເປັນຈັ່ງໃດເນາະ. ດຽວນີ້ພີ່ນ້ອງເກີດເຫດເນາະ ແຜ່ນດິນໄຫວເນາະ ຢູ່ໃນຕະຫຼາດເຊົ້າເນາະ ແມ່ຄ້າແມ່ຂາຍເພິ່ນແລ່ນອອກມາເບິດສູ່ຄົນພີ່ນ້ອງ. ພວກເຮົາກໍແລ່ນເນາະ ດຽວນີ້ອອກມາເບິດເນາະ ພາກັນແຜ່ນດິນໄຫວພີ່ນ້ອງ ມາ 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 ເກີດບ້ານເຮົາພີ່ນ້ອງ. ອອກກ່ອນເດີ ແລ່ນກ່ອນເດີ ຂ້ອຍກໍໄດ້ ດຽວນີ້ຂ້ອຍຢູ່ຕະຫຼາດເຊົ້າພີ່ນ້ອງ ພາກັນແລ່ນອອກມາເບິດເນາະ. ດຽວນີ້ແມ່ຄ້າແມ່ຂາຍອອກມາເບິດ ເກີດເຫດໃໝ່ພີ່ນ້ອງ ເຫດໃໝ່ມາໃໝ່ ຕະຫຼາດເຊົ້າພີ່ນ້ອງ ແຜ່ນດິນໄຫວພີ່ນ້ອງເອີຍ ໄດ້ແລ່ນອອກໃຜກໍໄດ້ ແມ່ຄ້າແມ່ຂາຍແຕກອອກຈາກອັນນັ້ນເບິດເນາະ. ໂອ້ຍ ຕາຍ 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 ອອກກັນນຳກໍຊິບໍ່ທັນພີ່ນ້ອງ. ອອກມາຫຍັງພີ່ ເຈົ້າອອກມາກ່ອນໝູ່ບໍ? ໂອ້ຍ ພີ່ນ້ອງເອີຍ ເບິ່ງເດີ ດຽວນີ້ດ່ວນໆເດີ ດ່ວນໆເດີ ເພາະວ່າແຜ່ນດິນໄຫວຢູ່ເທິງນະ ມັນຊິທະລຳທະລະມາ. ດຽວນີ້ແມ່ຄ້າແມ່ຂາຍເພິ່ນກໍແລ່ນອອກມາເບິດເນາະ. ໂອ້ຍ ເຮົາກໍນັ່ງຢູ່ຫັ້ນ ແລ່ນອອກນຳກໍບໍ່ທັນ ໄປກໍໄດ້ ໄປບໍ່ທັນເນາະ. ແມ່ນໆ ດ່ວນໆເດີພີ່ນ້ອງ ເຫດແຕ່ເຊົ້າແຮງ ແຮງຫຼາຍ ຢູ່ທາງເທິງແຮງຫຼາຍ ຢູ່ທາງເທິງເຂົາເຈົ້າກໍວ່າ ເຂົາເຈົ້າອັນວິນ ຫຼືວ່າເມົາເຫຼົ້າ ຫຼືແມ່ນຫຍັງກໍແລ້ວແຕ່ເນາະພີ່ນ້ອງ ແລ່ນອອກນຳກໍບໍ່ທັນ ໃຜກໍໄດ້ ເພາະວ່າແຜ່ນດິນໄຫວ ຫຼືວ່າສົງໄສບິວດິງມັນຊິຖະລ່ຳລົງບໍ ຫຼືວ່າຈັ່ງໃດກໍບໍ່ຮູ້ເນາະພີ່ນ້ອງເນາະ. ໂອ້ຍ ພາກັນ ໂອ້ຍ ເຮົາກໍແລ່ນ ເຮົາກໍນັ່ງອອກ ເຮົາກໍແລ່ນເນາະ ຜູ້ໃດກໍແລ່ນອອກມາ ເປັນອີ່ຫຍັງເດີພີ່ນ້ອງ. ຢ່າສູ່ໃຫ້ເປັນຫຍັງເດີ ຢ່າສູ່ໃຫ້ເປັນຫຍັງເດີ ຢ່າສູ່ລະລ່ຳເດີ ຜູ້ໃດອອກມາກໍໄດ້ເນາະ. ພາກັນນັ່ງ ໂອ້ຍ ໂອ້ຍ ພີ່ນ້ອງເອີຍ ຍັງວ່າເອົາຢູ່ດີໆ ຍັງວ່າ ໂອ້ຍ ເກີດເຫດດ່ວນເດີພີ່ນ້ອງເດີ. ລົດເໜັງ ລົດສະເທືອນ ແຜ່ນດິນໄຫວວ່າຊັ້ນ ມັນດິນໄຫວບໍ່ຢູ່ເທິງເນາະ ເຮົາກໍບໍ່ເຂົ້າໃຈດອກ. ທ້າວນິກນີ້ບໍ່ໄດ້ຮູ້ເລື່ອງຫຍັງເດ້ນີ້ ເພາະວ່າເຮົາກໍບໍ່ຕີລາວເນາະ ທ້າວຫູເພິ່ນບໍ່ໄດ້ຍິນປານໃດເນາະ. ນິກ ນິກ ເຮົາກໍໄດ້ຮ້ອງເອົາເພິ່ນເນາະ ເຮົາຮ້ອງເອົາເພິ່ນ ເພິ່ນບໍ່ຮູ້ຈັກເນາະ ເພາະວ່າທ້າວຊິບໍ່ຮູ້ຈັກ ເພາະວ່າທ້າວຄອບໄປເຂົ້າຫ້ອງນ້ຳເນາະ. ຄົນເພິ່ນ ໂອ້ຍ ພີ່ນ້ອງເອີຍ ຫຼັ່ງໄຫຼ ອັນນັ້ນແລ່ນລົງອອກຕຶກເນາະ ໃຜກໍໄດ້ ພວກລົງລິບກໍລົງລິບ ພວກແລ່ນ ແລ່ນເອົາແທ້ເອົາວ່າ ພີ່ນ້ອງເອີຍເນາະ. ເກີດເຫດ ເກີດເຫດດ່ວນເດີ ດຽວນີ້ ດຽວນີ້ ໜູນາເອີຍ ພາກັນມາຕະຫຼາດເຊົ້າເນາະ ມາອັນນັ້ນ ດຽວນີ້ແມ່ຄ້າແມ່ຂາຍເພິ່ນແລ່ນອອກຈາກ ເພາະວ່າມັນໄຫວ ແລ້ວກໍນົກກະຕິງ ຄົນກໍແບບວ່າ ເຂົາເຈົ້າເປັນວິນບໍ ຫຼືເຂົາເຈົ້າມາ ເຂົາເຈົ້າແລ່ນລົງມາເບິດເນາະ ເພາະວ່າເອົາ ໂຮບມັນບໍ່ເປັນຫຍັງເນາະ ເພາະວ່າມັນແຜ່ນດິນໄຫວອັນເດີ ເພາະວ່າເພິ່ນເຂົ້າຫ້ອງນ້ຳ ເຮົາຕິເພິ່ນກໍບໍ່ໄດ້ ເພາະວ່າຫູເພິ່ນບໍ່ຍິນປານໃດ. ແຜ່ນດິນໄຫວ ລົດກໍໄຫວ ຢູ່ຕຶກມັນກໍໄຫວເນາະ ເຂົາເຈົ້າແລ່ນລົງມາອອກເບິດເນາະ ແມ່ຄ້າແມ່ຂາຍເພິ່ນອອກລົງມາເບິດເນາະ. ເຮົາກໍບໍ່ຮູ້ເນາະ ແລ່ນນຳເພິ່ນກໍວ່າແຜ່ນດິນໄຫວ ຢູ່ເທິງເພິ່ນກໍແລ່ນລົງມາ ແມ່ຄ້າແມ່ຂາຍເພິ່ນແຕກກັນອອກມາເນາະ ໄຫວແຮງ ເຮືອນແຮນອີ່ຫຼີພີ່ນ້ອງ. ຢ່າຊ່ວຍເປັນຫຍັງເດີເນາະ ຄຳວ່າຖະລ່ຳມານີ້ກໍຊິແມ່ນພໍ່ແມ່ພີ່ນ້ອງຊາວແມ່ຄ້າແມ່ຂາຍເນາະ ສິນຄ້າແຕ່ລະບຸກຄົນເພິ່ນຂາຍ ເຮົາກໍອີ່ຕົນເພິ່ນເນາະ ເພິ່ນແລ່ນອອກມາເບິດ. ຕະຫຼາດເຊົ້າຕູ້ ຕະຫຼາດເຊົ້າ ດຽວນີ້ຢູ່ຕະຫຼາດເຊົ້າ ຜູ້ໃດກໍເອົາລົດເອົາອອກເບິດເນາະ ພວກຢູ່ໃນຕຶກເພິ່ນກໍແລ່ນອອກມາເບິດ. ໂອ້ ສັ່ນແຮງອີ່ຫຼີເດີພີ່ນ້ອງ ສັ່ນແຮງເນາະ. ລາງຄົນກໍວ່າລົດເປັນອີ່ຫຍັງຄືມາຕີງແທ້ຫັ້ນນະເນາະ ທັງແທ້ມັນອັນແຜ່ນດິນໄຫວ ແມ່ນຫຍັງມັນຄືມາໄຫວແຕ່ຈຸດນີ້ ເຮົາບໍ່ເຂົ້າໃຈພີ່ນ້ອງ ເຮົາບໍ່ເຂົ້າໃຈເປັນຫຍັງວ່າຄືມາໄຫວແຕ່ຈຸດຢູ່ໃນຕະຫຼາດເຊົ້າເນາະ ບ່ອນອື່ນບໍ່ໄຫວເນາະ. ໂອ້ ເປັນຕາອີ່ຕົນພີ່ນ້ອງ ເຮົາກໍສັ່ນ ເຮົາກໍຢ້ານເນາະ ມັນໄຫວ ຖ້າວ່າໄຫວກໍຊິອາດຈະໄຫວໄປເບິດເດີພີ່ນ້ອງເດີ. ອັນເພິ່ນແລ່ນອອກມາເບິດເນາະ ເປັນຕາອີ່ຕົນພີ່ນ້ອງເອີຍ. ແມ່ຄ້າແມ່ຂາຍເພິ່ນກໍແລ່ນອອກມາເບິດແລ້ວ ບໍ່ກ້າບໍ່ຂາຍ. ຜູ້ນີ້ນີ້ແຮ່ງອອກມາກ່ອນໝູ່ນີ້ ແລ່ນອອກມາກ່ອນໝູ່ນີ້ ຜູ້ນີ້ ໂອ້ຍ ພໍ່ຄ້າໃຫຍ່ເຮົານີ້ແລ່ນອອກມາກ່ອນໝູ່ເວີຍ. ເປັນຕາຢ້ານແທ້ໆພີ່ນ້ອງ ເປັນຕາຢ້ານອີ່ຫຼີ ຢ້ານເນາະ. ຫວ່າງກີ້ນີ້ເນາະ ຜູ້ໃດລະ ລາວໄປໃສ ລາວກໍຫອບແມ່ຕູ້ ແມ່ຕູ້ລາວບໍ່ສະບາຍເນາະ ແມ່ຕູ້ເພິ່ນບໍ່ສະບາຍເນາະ ເພິ່ນນັ່ງຢູ່ ເພິ່ນກໍໄດ້ຫອບແມ່ເພິ່ນແລ່ນນະ. ເຮົາກໍອີ່ຕົນເພິ່ນຢູ່ ເພິ່ນຫອບແມ່ເພິ່ນແລ່ນເນາະ. ບໍ່ແມ່ນ ແຜ່ນດິນປັ່ນປ່ວນ. ໂອ້ຍ ໄຫວແຮງເອົາແທ້ເອົາວ່າ ບໍ່ແມ່ນວ່າທຳມະດາເດ້. ແມ່ນ ສົງໄສໄຫວຢູ່ ປະເທດຈີນແລ້ວມັນໄຫວ ມາເພເຂົາໄຫວກໍຊິໄຫວເບິດຕິເນາະ. ຢູ່ທາງໃນໄຫວແຮງ ໄຫວ. ມັນແກງຢູ່ແມ່ນບໍ່ ມັນວ່າ ລາວວ່າ ອ້າວ ບໍ່ແມ່ນລາວເມົາເຫຼົ້າຫວາ ລາວຄືເຊເນາະ ຜູ້ໃດກໍເຊເບິດເນາະ ມັນຢູ່ໃນຕຶກເນາະ. ເອົາ ຜູ້ນີ້ກໍເຊ ຜູ້ນັ້ນກໍເຊ ເພິ່ນວ່າບໍ່ແມ່ນ ເພິ່ນວ່າແຜ່ນດິນໄຫວວ່າຊັ້ນ. ຜູ້ນັ້ນກໍວ່າຜູ້ນີ້ເມົາເຫຼົ້າ ຜູ້ນັ້ນກໍວ່າຜູ້ນັ້ນເມົາເຫຼົ້າ ວ່າເຊຊ້າຍເຊຂວາ ກໍຢູ່ແທ້ແຜ່ນດິນໄຫວ ຢູ່ຕຶກຕະຫຼາດເຊົ້າ. ອາດຈະເຊົາເນາະ ເບິ່ງເພິ່ນຊິລອງນີ້ ເຖົ້າແກ່ໃຫຍ່ພໍ່ຄ້າເຂົ້າໄປແລ້ວ. ເຫັນເນາະ ເຮົາກໍ ດຽວນີ້ເພິ່ນກໍເບິ່ງ ເພິ່ນກໍຊິເຂົ້າໄປຄືນເນາະ ຫຼາຍຄົນເພິ່ນກໍຊິບໍ່ເຂົ້າ ເພິ່ນກໍຊິກັບເມືອເນາະ. ໄຫວແຮງອີ່ຫຼີພີ່ນ້ອງ ຜູ້ໃດກໍວ່າເມົາ ເອົາ ເມົາເຫຼົ້າຫວາ ຜູ້ນີ້ກໍວ່າເປັນວິນຫວາ ມັນບໍ່ແມ່ນແຜ່ນດິນໄຫວ ໂວ້ຍ ເຂົາເຈົ້າແລ່ນອອກມາວ່າຊັ້ນ. ອັນຜູ້ເທີນີ້ກໍເບີຍ ນັ່ງຢູ່ໃນຫ້ອງນ້ຳ ຜູ້ຮ້ອງນຳກໍຮ້ອງນຳເນາະ ແຜ່ນດິນໄຫວເອົາແທ້ເອົາວ່າ ໄຫວແຮງອີ່ຫຼີເດີ ບໍ່ແມ່ນໄຫວທຳມະດາພີ່ນ້ອງ ເພາະວ່າຢູ່ໃນເທິງ. No, no, no. Are you go to Lao again? ຂ້ອຍຍັງຢູ່ລາວຢູ່ I still Lao ຍັງບໍ່ໄດ້ກັບອາເມລິກາເທື່ອ. ເຊົາລະ ແມ່ຄ້າແມ່ຂາຍເພິ່ນວ່າເຊົາລະ ເພິ່ນແນມເບິ່ງເດ້ ເພິ່ນເບິ່ງດູ ມັນຍັງຄ້ອນຢູ່ບໍ່ ວ່າຕິ ເບິ່ງດູ ເບິ່ງດູ ຄ້ອນຢູ່ບໍ່? ໂອ້ຍ ຍັງຂ້າງໃນພຸ້ນຍັງມີຄົນບັກຫຼາຍ ຄົນຍັງຢູ່ໃນບັກຫຼາຍ ບໍ່ໄດ້ອອກມາເທື່ອ. ມາຢູ່ ກູແຕ່ຊັ້ນສາມ ກູມາຢູ່ ກູເລີ່ມ ກູຈະຢາກຫົວ. ເຈົ້າແລ່ນມາແຕ່ຊັ້ນສາມແມ່ນບໍ່? ໂອ້ຍ ແລ່ນໄປຄືນ ຊິແລ່ນໄປອີກ ໄປເອົາສິ້ນ ແລ່ນ ເພິ່ນຊິແລ່ນກັບໄປເອົາສິ້ນ ເພິ່ນເລືອກສິ້ນຢູ່ຊັ້ນສາມ ເພິ່ນກໍແລ່ນລົງມາເນາະ. ໂອ້ຍ ເບິ່ງພວກແມ່ຄ້າແມ່ຂາຍ ເພິ່ນກໍຊິລອງເຂົ້າໄປເຊັກເບິ່ງ ແຕ່ວ່າ ຫ້ວຍ ມັນພັງຈັກໜ້ອຍລະ ມັນມີຫຍັງຄູຖະລຳລົງມາ ລະເອົາກັນບໍ່ທັນອີກເດ້ນີ້. ຖົງບັກ ເອົ້າ ເຮົາກໍຖິ້ມຖົງບັກມ່ວງພີ່ນ້ອງ ມາເບິ່ງວ່າໂຕຫິ້ວ ໃຄແຕ່ໂຕຫິ້ວກະເປົາເນາະ ຕັ້ງສະຕິໄດ້ ແຕ່ວ່າຖົງບັກມ່ວງເຮົາຖິ້ມພີ່ນ້ອງ ເຮົາຖິ້ມຖົງບັກມ່ວງເນາະ. ບໍ່ ຜູ້ໃດນັ້ນວ່າ ເອົາ ເຈົ້າເປັນຫຍັງຄືເຊ ຜູ້ນັ້ນວ່າ ພວກເຈົ້າເມົາເຫຼົ້າຫວາ ພວກເຈົ້າວິນ ບໍ່ ແຜ່ນດິນໄຫວວ່າ. ຂ້າເຈົ້າເຮັດດີ ຄັນມັນອັນນັ້ນມັນກໍ ໂອ້ຍ ຢ້ານ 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 ຢ້ານ. ດຽວນີ້ເຮັດໃຫ້ລົດຕິດຊື່ໆເນາະ ແປວ່າລົດກຳລັງອັນໄຫຼ ເພິ່ນອັນນັ້ນອອກເນາະ. ໂອ້ ເປັນຕາອີ່ຕົນເນາະ ເຮົາກໍແລ່ນ ແລ່ນກະດັກກະດໍ ເພິ່ນວ່າແລ່ນ ເບິ່ງເຮົາຍ່າງໄປຕາມອັນນັ້ນ ໄປເບິ່ງເອົາຖົງບັກມ່ວງເຮົາກ່ອນເດີ. ເຈົ້າຊິວ່າຢູ່ຊັ້ນສາມຫຍັງ ພວກເຮົາຢູ່ນີ້ເນາະ ຂະເຈົ້າຫອບແມ່ຕູ້ໄປນະ ແມ່ຕູ້ລາວບໍ່ສະບາຍ ຫາຊິອອກໂຮງໝໍມາ ລູກລາວຫັ້ນນະ ຫອບແມ່ຕູ້ນີ້ເບົາຍ່ອງໆ ບັດເທື່ອລາວແລ້ວ ລາວ ເອົ້າ ກູຫອບແມ່ຕູ້ໄດ້ຈັ່ງໃດ? ວ່າ ເອົ້າ ກູຫອບແມ່ຕູ້ມາໄດ້ຈັ່ງໃດ? ເບິ່ງແມ່ຕູ້ກັບລາວນະ ລາວຜູ້ນ້ອຍໄດ໋ ແມ່ຕູ້ລາວຜູ້ໃຫຍ່ເນາະ ລາວຈະ ເອົ້າ ກູຫອມແມ່ຕູ້ມາໄດ້ຈັ່ງໃດ ແມ່ນ ບາດສຽວແບບປານນັ້ນ. ໂອ້ຍ ພີ່ນ້ອງເອີຍ ເວົ້າຫຼາຍ ຜູ້ໜຶ່ງຊະວ່າຈະເມົາເຫຼົ້າຫວາ ຜູ້ໜຶ່ງຊະວ່າວິນ ຊິເມົາຊິວິນຫຍັງ ແຜ່ນດິນໄຫວພຸ້ນ. ໂອ້ຍ ຂ້ອຍເລີຍ ໂອ້ຍເນາະ ຄັ້ງແລກເດີ ຄັ້ງແລກນະ ເດີ ເຫັນນີ້ເດີ ພີ່ນ້ອງເອີຍເນາະ. ແປວ່າຢູ່ຊັ້ນ 3 ແມ່ນບໍ່? ມັນເລີ່ມເປັນຊັ້ນ 3. ບໍ່ເຫັນຊັ້ນໃຕ້ດິນຫັ້ນ ເຈົ້າຂອງຂາຍກະເປົາຫັ້ນ ລາວອອກມາກວ່າໝູ່ ຂ້ອຍກໍ ໂອ້ໂຫ. ໂອ້ ຟາງແທ້ໆເດີພີ່ນ້ອງເດີ ເກີດເຫດແບບກະທັນນີ້ລະ anything happen ອັນນັ້ນ anytime ນະພີ່ນ້ອງເອີຍ ເຫັນບໍ່? ໂອ້ ລົດຢູ່ແຖວນັ້ນກໍວ່າງເບິດລະ ພວກເພິ່ນອອກເມືອກັນເບິດ. ກະປະມານນັ້ນແຫຼະພີ່ນ້ອງເນາະ ກໍຄືແບບວ່າແຜ່ນດິນໄຫວຢູ່ພະມ້າສະເທືອນມາຮອດໄທ ແລ້ວກໍສະເທືອນໄປຮອດ ສປປ ລາວ ແຕ່ວ່າຢູ່ທີ່ ສປປ ລາວ ນີ້ຄືບໍ່ໄດ້ແບບກະທົບແຮງຫັ້ນນະ ຄືກະທົບແຮງກໍຄືປະເທດໄທແຫຼະພີ່ນ້ອງ. ແບບເປັນຫຍັງທີ່ແບບເປັນຕາຢ້ານແຮງພີ່ນ້ອງ ເພາະວ່າເຮົາກະເກີດມາເຮົາກະບໍ່ເຄີຍເຈີແບບຊີ້ຈັກເທື່ອເນາະ ເຮົາເອງກະແບບບໍ່ຕັ້ງແບບຕັ້ງສະຕິອະພີ່ນ້ອງ ແບບຄືແບບວ່າຕ້ອງແລ່ນອອກມາ ວິ່ງອອກມາຈາກອາຄານ ຫຼືວ່າບ່ອນທີ່ທຳງານ ແບບວ່າອອກມາແບບວ່າບ່ອນໂລ່ງໆຫັ້ນນະ. ທຸກຄົນກໍຕ້ອງມີສະຕິເດີພີ່ນ້ອງ ເພາະວ່າແຜ່ນດິນໄຫວນີ້ເນາະ ເປັນຫຍັງທີ່ແບບວ່າຕັ້ງສະຕິແທບຊິບໍ່ທັນພີ່ນ້ອງ. ເຮົາກໍຄິດໄປຢ່າງອື່ນ ຄິດວ່າ ເອີຍ ຕົວເອງນີ້ແບບບໍ່ສະບາຍບໍ່ ຫຼືວ່າແບບເປັນລົມເປັນຫຍັງບໍ່ ຫຍັງປະມານ ຄິດໄປທາງນັ້ນມາກກວ່າເນາະ. ແຕ່ຈິງແລ້ວແບບມັນບໍ່ແມ່ນພີ່ນ້ອງ ເຮົາສັງເກດເບິ່ງແບບເຂົ້າຂອງ ຫຼືວ່າຫຼອດໄຟມັນແກວ່ງ ນັ້ນແຫຼະຄືແຜ່ນດິນໄຫວພີ່ນ້ອງ. ກໍພະຍາຍາມແບບວ່າວິ່ງອອກ ແບບໄປຢູ່ບ່ອນທີ່ແບບໂລ່ງໆ ແບບຊີ້ຫັ້ນນະ. ນັ້ນແຫຼະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຕິດຕາມເບິ່ງຂ່າວຕໍ່ໆໄປພີ່ນ້ອງ ເພາະວ່າເຮົາກໍບໍ່ຮູ້ເນາະວ່າມັນຊິເກີດຂຶ້ນອີກບໍ່ ແຕ່ຂໍແບບໃຫ້ເກີດຂຶ້ນຄັ້ງດຽວພີ່ນ້ອງ ຢ່າມີຄັ້ງທີສອງເລີຍເນາະ ເພາະວ່າມັນເປັນຫຍັງທີ່ແບບວ່າເສຍຫາຍແບບ ຄືແບບເສຍຫາຍແບບ ເສຍຫາຍຫຼາຍພີ່ນ້ອງເນາະ. ບໍ່ວ່າຊິຢູ່ປະເທດໃດກໍແລ້ວແຕ່ ຖ້າເກີດມັນເກີດແຜ່ນດິນໄຫວແລ້ວ ມັນຊິເສຍຫາຍເນາະ. ຕອນນີ້ກໍຄືແບບຢູ່ພະມ້າກໍໜັກ ຢູ່ປະເທດໄທກໍໜັກ ແຕ່ວ່າຢູ່ລາວເຮົາແບບບໍ່ຄ່ອຍໜັກປານໃດ ເພາະວ່າມັນແບບບໍ່ໄດ້ແບບວ່າຮຸນແຮງອີ່ຫຍັງແບບຊີ້ນະ ກໍເລີຍບໍ່ໄດ້ໜັກ ກໍເລີຍບໍ່ໄດ້ມີຕຶກຖະຫຼົ່ມອີ່ຫຍັງແບບຊີ້ນະພີ່ນ້ອງ. ກໍປະມານນີ້ແຫຼະພີ່ນ້ອງ ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວເນາະ. ບໍ່ຮູ້ວ່າຄືນນີ້ ບໍ່ຮູ້ວ່າຊິແບບຊິນອນຫຼັບບໍ່ ເພາະວ່າກໍຢ້ານຫັ້ນນະ ແບບຄືເຮົາກໍພັກຢູ່ຄ່ອນຂ້າງທີ່ຈະສູງພີ່ນ້ອງ ກໍຄືແບບຢູ່ໃນຊັ້ນ 3 ເນາະ ກໍໜ້າຈະບໍ່ມີຫຍັງພີ່ນ້ອງ ຂໍພາວະນາແບບບໍ່ໃຫ້ມີຫຍັງເກີດຂຶ້ນເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂອບຄຸນພີ່ນ້ອງຫຼາຍທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມພີ່ນ້ອງ ໄວ້ພໍ້ກັນຄລິບໜ້າເດີ. ສະບາຍດີ ສະຫວັດດີຄັບຜົມ.